ລ້ວກະຊິໄປຫາເຮັດທຳມາຫາກິນຫຍັງ ເຮັດການເຮັດງານຫຍັງ. ກະມີເພິ່ນຊ່ອຍເຫຼືອເຂົ້າມາ ກະມີກຳລັງໃຈສູ້. ໂດຍ. ມີກຳລັງໃຈສູ້ຕໍ່ ກະຍັງມີຫຍັງຢາກຊ່ອຍເຫຼືອເນາະ. ໂດຍ. ຍັງມີແຮງສູ້ຕໍ່ຂຶ້ນມາອີກນະ. ກະເຮັດແນວໃດໄດ້ເນາະ. ແມ່ນ ມັນໄດ້ເປັນເດ້ ເຮົາ ໂດຍ ຫ້າມບໍ່ໄດ້ ໂລກໄພໄຂ້ເຈັບນີ້ມັນຫ້າມບໍ່ໄດ້ເອີຍ. ໂດຍ ແຕ່ວ່າຖ້າຄວາມຕາຍຫາກຂ້າພະເຈົ້າບໍ່ຢ້ານເດ້. ໂດຍ. ຂ້າພະເຈົ້າຢ້ານແຕ່ຄວາມເຈັບປວດ ຄວາມທໍລະມານ. ຂ້າພະເຈົ້າຢ້ານສຸດ ເພາະວ່າຕອນນີ້ຫາເປັນຢູ່ ຕອນນີ້ ວ່າຄວາມເຈັບປວດ ຄວາມທໍລະມານມັນເປັນແນວໃດ. ໂດຍ. ຂ້າພະເຈົ້າກໍນອນເກືອບຮອດບໍ່ໄດ້ຊ້ຳນະ. ຄຶດບໍ່ ຄຶດຫຼາຍບໍ່? ເຈົ້າ ໂດຍ ຄຶດຫຼາຍແດ່ ແລ້ວກໍບັດນີ້ກໍເຈັບບາດແຜນຳແດ່ ຊີ້ນະ ນອນບໍ່ໄດ້ ຫຼາຍໆຢ່າງແຫຼະ. ໂດຍ. ໂດຍ ແຕ່ວ່າມີຜູ້ໃຈບຸນເພິ່ນຊ່ອຍເຫຼືອເຂົ້າມາ ຂ້າພະເຈົ້າຂອບອົກຂອບໃຈເພິ່ນຫຼາຍໆແຫຼະເນາະ. ຂໍໃຫ້ຂ້າພະເຈົ້າຕໍ່ຊີວິດຕໍ່ອີກຫັ້ນນະ ຂໍໃຫ້ແຮງມີກຳລັງໃຈຢາກຢູ່ຕໍ່ອີກຊີ້ນະ. ໂດຍ ເຮົາໃຫ້ເຈົ້າ 100,000 ເດີ ໄວ້ຊື້ກິນເດີ. ໂດຍ ໂດຍ ຂອບອົກຂອບໃຈຫຼາຍໆ ເຈົ້າ ຢູ່ດີມີແຮງເດີ. ສາທຸ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍ ມື້ນີ້ພີ່ນ້ອງເອີຍ. ບ່າວເທ່ກໍຢູ່ພີ້ແຫຼະພີ່ນ້ອງເອີຍ ຢູ່ປ່າຢູ່ດົງມື້ນີ້ພີ່ນ້ອງ. ທາງສາວຫຼ້າເພິ່ນພາບ່າວເທ່ມາມື້ນີ້ເນາະທ່ານຜູ້ຊົມເນາະ. ກໍຄືເຂົ້າມາຫາເຂດໜຶ່ງພີ່ນ້ອງເອີຍ ເປັນເຂດຂອງທາງສາວຫຼ້າເພິ່ນບໍ ຫຼືວ່າແນວໃດເນາະ. ບ່າວເທ່ເຫັນແຕ່ສາວຫຼ້າເພິ່ນຖ່າຍຄລິບພີ່ນ້ອງເອີຍ ມື້ນີ້ ແລ້ວກໍເພິ່ນກໍຊວນບ່າວເທ່ມາວ່າຊັ້ນ. ບ່າວເທ່ກໍຊິເຂົ້າມານຳເພິ່ນກ່ອນວ່າຊັ້ນເນາະ ເປັນຈັ່ງໃດພຸ້ນນະ. ລົດສາວຫຼ້າ ເບິ່ງແດ່ພີ່ນ້ອງເອີຍ ຄົນດຸຄົນໝັ່ນ ຈັກກະເປົາໄປຊັ້ງ ນັ່ງຈົນຄອກຈົນລະເຂ້ຢູ່. ໂອ້ ເຂົ້າໃນຢູ່ພີ່ນ້ອງເອີຍເນາະ. ໄປ ເຂົ້າໄປຫາເພິ່ນເລີຍພີ່ນ້ອງເອີຍ. ຕົ້ມມາໃຫ້ກິນຢູ່. ເປັນຈັ່ງໃດ ກິນເຂົ້າໄປເລີຍ. ສະບາຍດີເດີ ສະບາຍດີ. ໂດຍ. ພາໝູ່ມາຢ້ຽມ. ໂດຍ. ເພິ່ນມາຖ່າຍໃຫ້ທ່ານຜູ້ຊົມເບິ່ງຫັ້ນເນາະ. ໂດຍ. FC ເບິ່ງ. ເປັນເບົາຫວານບໍ່? ໂດຍ. ໂອ້ ເພິ່ນຕັດບໍ່ນີ້ນະ? ແມ່ນ. ຕັດແຕ່ນິ້ວ. ຕັດແຕ່ນິ້ວ. ໂດຍ. ແຕ່ວ່າແຜກາງນີ້ແຫຼະ. ໂດຍ. ໂດຍ ຕັດນິ້ວ ຕັດສີ່ນິ້ວ ເຫຼືອນິ້ວໂປ້ງນິ້ວໜຶ່ງ. ໂອ້. ແຕ່ວ່ານິ້ວໂປ້ງກໍບໍ່ຄ່ອຍດີແລ້ວລະ ນິ້ວໂປ້ງກໍ ໂດຍ ໂດຍ. ໂດຍ ເປັນເບົາຫວານປຽກ. ຈະຢູ່ກັບໃຜເອື້ອຍ? ຕອນນີ້ຢູ່ຜູ້ດຽວ. ຢູ່ຜູ້ດຽວ. ໂດຍ. ອໍ. ແມ່ນ ລາວຢູ່ຜູ້ດຽວ. ໂດຍ. ລາວມາແຕ່ໄທເດ້. ນີ້ນະ. ແມ່ນ. ແລ້ວມາຢູ່ກັບຄົນໃນບ້ານນີ້ແຫຼະ ກໍເພິ່ນກໍທ່ຽວສົ່ງເຂົ້າສົ່ງນ້ຳແບບນີ້ຫັ້ນແຫຼະ. ໂດຍ. ເປັນອັນເບົາຫວານແລ້ວມາບັດນີ້ຕິ? ໂດຍ. ບໍ່ມາແນວໃດເນາະ ໃຜຊິເບິ່ງຢູ່ ມີໃຜ. ນອນໃນນີ້ບໍ່? ໂດຍ ນອນ. ໜາວບໍ່ກາງຄືນ? ໜາວ. ເຮົາວ່າຊິມາຫຼາຍມື້ກໍບໍ່ໄດ້ມາ. ອຸ້ຍ ມື້ຝົນຕົກກັນຢູ່ຈົນບໍ່ໄດ້ນັ່ງເມື່ອຄືນ. ເຈົ້ານີ້ ເຮົາຢູ່ເຮືອນ ຂະໜາດເຮືອນດິນແທ້ຍັງປຽກໝົດ. ປາດໂທ້ ຝົນຕົກວັນນີ້ ຝົນສາດວັນນີ້ກໍໄຟກໍດັບແດ່ບາດນີ້. ໂດຍ. ລົມແຮງເນາະ. ໂດຍ. ລົມກໍແຮງ. ສາວຫຼ້າພາເຂົ້າມາພີ່ນ້ອງເອີຍ ໂດຍ ຄັ້ງແລກ. ບ້ານຫຍັງເກາະນີ້ນະ? ບ້ານດົງນາຄຳ. ດົງນາຄຳ. ກໍປະຕູນບອກແນະນຳມາວ່າຢູ່ຕົ້ນລາວ ລາວກໍຍາດພີ່ນ້ອງບໍ່ມີເນາະ ມີກໍຢູ່ໄກແມ່ນບໍ່? ມີກໍຢູ່ໄກ. ຢູ່ ໂດຍ ໄກ. ໂອ້ຍ ຢູ່ຊຽງຂວາງ ຜູ້ອ້າຍກໍເຮັດການເຮັດງານ ຈັກຢູ່ທາງໃດ. ເຈົ້າຄົນສະຫວັນນີ້ເລີຍບໍ່? ບໍ່ ຄົນສະຂຶນ. ສະຂຶນ ສະຂຶນ ເອີ ພຸ້ນນະ. ໂດຍ. ສະຂຶນໃຕ້ຫຼືສະຂຶນເໜືອ? ສະຂຶນເໜືອ. ສະຂຶນເໜືອ. ໂດຍ. ເອີ. ແຖວບ້ານອັນນີ້ກໍ ບ້ານແມ່ນ້ຳໂຊກບໍ່? ສະຂຶນ. ຈັກແຫຼະ. ເອົ້າ ແຖວ ບ້ານອັນນັ້ນເດ້ ບ້ານຄຳຫຼ້າ. ຄຳຫຼ້າ ເອີ້ນສາວຄຳຫຼ້າລຳລະຄອນນະບໍ່? ແມ່ນ. ຮູ້ຈັກບໍ່ຫຼ້າລຳລະຄອນ ນັກຮ້ອງ? ໝໍລຳລາວນີ້ ໝໍລຳລາວ. ໝໍລຳນະ. ລຳ ເປັນໝໍລຳນີ້ ຫອບຝັນຫຍັງກໍເພິ່ນ ຫອບຝັນມາຫຼັງຮ້ານ ລາວຄືຊິບໍ່ເຄີຍເບິ່ງເນາະ. ຮູ້ບໍ່? ຮູ້ຢູ່. ອັນລາວສົດຊື່ນຂຶ້ນຫຼາຍເຕີບໃດ໋. ເພື່ອນ ແຕ່ວ່າເປັນລຸ້ນພໍ່ລຸ້ນແມ່ເພິ່ນເນາະ. ໂດຍ ລຸ້ນລູກລຸ້ນຫຼານແຫຼະລະ. ນັກຮ້ອງເພິ່ນ. ໂດຍ. ໂດຍ. ຮະ ລາວຄືຊິມາຢູ່ເຫິງແທ້ ລາວຮ້ອງເພງແຕ່ດົນແລ້ວນີ້. ລາວຈັກປີແລ້ວສາວຫຼ້າລຳລະຄອນ? 25 26 ນັ້ນແຫຼະ. ລຸ້ນລູກ ລຸ້ນລູກ. ແມ່ນ ລຸ້ນນ້ອງ. ເຈົ້າຈັກປີແລ້ວຊະ? 40 ແລ້ວເດ້. 40. ໂດຍ. ສົດຊື່ນຂຶ້ນເນາະ. ໂດຍ. ບໍ່ຄືຮອບທີ່ມາຕອນນະຮະ. ອັນໄດ້ເພິ່ນຜູ້ມານັ້ນແຫຼະ ກໍເພິ່ນຜູ້ມາຊ່ອຍມາຫຍັງ ຂ້ອຍກໍໄດ້ໄປຕໍ່ຢາແດ່ ມາຫຍັງຫັ້ນແຫຼະເນາະ. ບໍ່ສຽງເດ້. ໂດຍ. ໂອ້ ທາງບໍ່ສຽງມັນເຂົ້າມາຕິ? ໂດຍ ເພິ່ນມາສອງສາມຮອບແລ້ວ. ໂອ້ ຄັນເພິ່ນວ່າງເພິ່ນກໍເຂົ້າມາຢ້ຽມ. ໂດຍ. ໂດຍ. ເພາະວ່າເຮົາກໍອີ່ຕົນລາວ ກໍເຮົາກໍບໍ່ຈັກຊິຊ່ອຍຫຍັງ ກໍນອກຈາກຊ່ອຍເປັນສະພານບຸນບອກຕໍ່ຫັ້ນແຫຼະ. ກໍຄືບອກບ່າວເທ່ມາ ກໍເພື່ອມີຜູ້ໃຫຍ່ທາງຊ່ອງບ່າວເທ່ ແມ່ນ ຕົນສົງສານເພິ່ນ ເມດຕາເພິ່ນນະ ພໍໄດ້ເພິ່ນໄດ້ຕໍ່ຫືດຕໍ່ຢາຕໍ່ນະ. ໂດຍ. ເພິ່ນກໍມີກຳລັງໃຈສູ້ຕໍ່. ແມ່ນ. ແລ້ວກໍເຂົ້າມາຢ້ຽມສອງສາມຮອບແລ້ວ ເພິ່ນກໍເອົານົມເອົາຫຍັງມາໃຫ້ນຳແດ່ ກໍໄດ້. ໂດຍ. ເພິ່ນກໍນັ້ນແຫຼະ ໄດ້ເພິ່ນນັ້ນແຫຼະ ໄດ້ເງິນໄດ້ອັນນັ້ນນຳເພິ່ນແຫຼະ ຜູ້ຊ່ອຍມາ ແລ້ວກໍໄປຕໍ່ຢາໄປອັນນັ້ນມາ. ແມ່ນ. ໂດຍ. ກໍໄດ້ຕໍ່ຢາ ໄດ້ຕໍ່ຢາ ແລ້ວກໍໄດ້ສັກຢານຳ ກໍຈະມີແຮງຂຶ້ນແດ່. ເຄີຍມີໃຜໃນອັນຢູທູບເຂົ້າມາຫາເຈົ້ານະ? ກໍມີແຕ່ແຖວນີ້ແຫຼະ ບ່າວຊຽງ ແລ້ວກໍ ມີແຕ່ບ່າວຊຽງ ແລ້ວກໍຂ້ອຍນີ້ແຫຼະ ກໍຂ້ອຍພາເຈົ້າເຂົ້າມານີ້ແຫຼະ. ໂດຍ ໂດຍ. ຍິນວ່າມີແບບ ມີຄົນເຂົ້າມາກ່ອນແລ້ວ ບໍ່ມີເນາະ? ບໍ່ມີ. ຖ້າມີກໍຕ້ອງແບບວ່າຂ້ອຍເປັນຄົນພາເຂົ້າມາຫັ້ນນະ. ໂດຍ. ໜ້າສົງສານນະແທ້ພີ່ນ້ອງເອີຍ. ແມ່ນ ລູກເຕົ້າ ລູກລາວກໍເສຍຊີວິດແລ້ວເນາະ. ໂດຍ. ຈັກຄົນລູກນະ? ລູກຜູ້ໜຶ່ງ. ຜູ້ໜຶ່ງ. ໂດຍ. ເສຍດົນແລ້ວ? ດົນແລ້ວ. ຖືກໄຟດູດ. ໄຟດູດ. ແມ່ນບໍ່? ໂດຍ. ຜູ້ຍິງບໍ່ຫຼືຜູ້ຊາຍ? ຜູ້ຊາຍ. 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 ໂອ້ ເຮັດງານຢູ່ໄທຫັ້ນແຫຼະ. ອາຍຸເຮົາກໍ 16 ເປັນໃຫ້ເພິ່ນໄດ້ 16 ນີ້ແຫຼະ. ລາວກໍບໍ່ມີໃຜນະ ບ່າວເທ່. ບັດອັນນີ້ເດ້ສະເອື້ອຍ ດິນເຈົ້າເອງບໍ່ ມາຢູ່ໃນນີ້? ບໍ່. ມາຢູ່ອາໄສເຂົາຢູ່? ໂດຍ. ໄດ້ພີ່ນ້ອງທາງຫຼັກ 12 ແບບວ່າຄົນບໍ່ແມ່ນຍາດພີ່ນ້ອງໃກ້ໆໃດ໋. ບໍ່ແມ່ນພີ່ນ້ອງແທ້ໆ ຫ່າງໆຫຍັງນະ. ຍາດຕັ້ງແຕ່ລຸ້ນພໍ່ລຸ້ນແມ່ພຸ້ນນະ. ແລ້ວກໍມາຢູ່ມາອາໄສຢູ່ນຳເພິ່ນ. ໂດຍ. ໂດຍ. ແລ້ວກໍມາໃຫ້ຢູ່ ຕອນແລກກໍວ່າບໍ່ມີໝ່ອງຢູ່ ກໍວ່າຊິວ່າອັນ ໄປຢູ່ໃນວັດ ໄປຂໍທານບຸນຢູ່ໃນວັດແຫຼະ. ບັດນີ້ເພິ່ນວ່າ ບັດແລ້ວເພິ່ນວ່າກໍໃຫ້ມາຢູ່ນີ້ ເພິ່ນວ່າກໍໄປຢູ່ວັດກໍຢ້ານອັນ ໄປເຮັດບາບຕື່ມແຫຼະເນາະ. ເຮັດບາບຕື່ມເນາະ ເຈົ້າກໍເຈັບໂຊແບບຊີ້ ຊິໄປຢູ່ແນວໃດ. ໂດຍ. ເພິ່ນກໍເລີຍວ່າ ໄດ້ບຸນ ເພິ່ນກໍເລີຍວ່າໃຫ້ມາຢູ່ນີ້ ເພິ່ນກໍເລີຍວ່າ. ໂດຍ. ໂດຍ ກໍມາຢູ່ນີ້ກໍໄດ້ເພິ່ນນັ້ນແຫຼະ ກໍຊາວບ້ານແຖວນີ້ນຳແດ່ ແລ້ວ ເພິ່ນຫາເຂົ້າຫານ້ຳ ເຂົ້າຕົ້ມຂະໜົມໃນວັດ ມາຫຼິ້ນມາຫຍັງນຳ ບໍ່ໄດ້ວ່າງ ເພິ່ນກໍມາຫຼິ້ນນຳ ຄືວ່າຊີ້ແລ້ວເພິ່ນກໍ ໂດຍ ໃຫ້ສວນເພິ່ນ. ຊື່ຫຍັງເກາະເຈົ້ານະ? ສະໂນດ. ສະໂນດ. ເວົ້າສະຫຼາຄຳສະໂນດ. ຄຳສະໂນດ. ສະຫຼາຄຳສະໂນດ. ຊື່ວ່າ ຊື່ໄອ້ໂນດ. ແຕ່ຄຳສະໂນດ ເອົາເອີ້ນງ່າຍ ໄອ້ໂນດເນາະ. ໂດຍ ເຮົາກໍດີໃຈນຳທີ່ວ່າບ່າວຊຽງລາວກໍໄດ້ທ່ຽວມາຢ້ຽມຢາມເນາະ. ໂດຍ ຈະໄດ້ກໍຝາກທາງບ່າວເທ່ນີ້ເດີ ບ່າວເທ່ເດີ. ໂດຍ ແລະເພິ່ນຜູ້ໃຫຍ່ ບາງທີມີຜູ້ໃຫຍ່ເພິ່ນຢາກຊ່ອຍເນາະ. ແມ່ນ. ກໍສາມາດຊ່ອຍໄດ້ພີ່ນ້ອງເອີຍ. ເຮົາກໍ ຕໍ່ຄ່າຫູກຄ່າຢາ. ເຮົາແບບວ່າເຮົາກໍບໍ່ມີອັນຫຍັງກໍ ທຶນຫຍັງທີ່ວ່າຊິໄປຫາຊ່ອຍເຫຼືອຜູ້ນັ້ນຜູ້ນີ້ ເພາະວ່າເຮົາກໍຖືກຊ່ອຍເຫຼືອມາ ແຕ່ເຮົາສາມາດເປັນສະພານບຸນບອກຕໍ່ຫັ້ນນະ. ແມ່ນ. ເອົາບຸນນຳກັນ ນະ. ຍັງເຫຼືອແຕ່ນິ້ວໂປ້ງຕິ? ເຫຼືອແຕ່ນິ້ວໂປ້ງ. ກໍນັ້ນແຫຼະ ນ້ຳທີ່ເຮົາບອກໃຫ້ເຈົ້າຕົ້ມໃບຫຍັງກໍໃບຜັກອີເລີດບໍ? ໂດຍ. ນັ້ນແຫຼະ ຕົ້ມໃຫ້ໄດ້ກິນບໍ່? ຕົ້ມກິນ ທັງຮາກທັງຫຍັງຫັ້ນນະ ກິນມື້ລະຈອກເດ້. ໂດຍ. ກໍບາງທີກິນໄປເລື້ອຍໆ ມັນແຫ້ງເດ້ ມັນອາດຊິເຊົາຫັ້ນນະ. ແຕ່ເຮົາກໍບໍ່ຕ້ອງປະມັນຕົວນະ ເຮົາກໍກິນໄປເລື້ອຍໆເນາະ. ເຮົາກໍຊິມາອັບເດດ ແຕ່ວ່າເຮົາກໍບໍ່ຄ່ອຍວ່າງ ວ່າຊັ້ນຊະ ໄປເຝົ້າເຫຼັກ ເຝົ້າເຫຼັກ ເກັບເຫຼັກຕິ. ເວົ້າງ່າຍໆຊະ. ໂດຍ. ແຕ່ມື້ນີ້ກໍເຮົາບໍ່ໄດ້ໄປ ກໍເຂົາກໍສາມລົດເລີຍ. ເສຍດາຍຢູ່ນະ. ໄປຕໍ່ຢາເທື່ອໜຶ່ງນະ ເທົ່າໃດຫະ? ມັນກະ ແພງບໍ່? ແພງຢູ່ ແບບຄ່າລົດຄ່າເຮືອ ຄ່າອັນນີ້ເພິ່ນອີກກະ ຢູ່ໄທບໍ່ ຫຼືວ່າ? ຢູ່ລາວເຮົານີ້ ຢູ່ລາວເຮົານີ້ແຫຼະ. ຍັງວ່າຢູ່ໄທຢູ່. ບໍ່ ແບບວ່າ ກໍແບບເງິນບໍ່ຫຼາຍກໍຕໍ່ຢູ່ຄລີນິກເອົາກໍໄດ້ ຢູ່ຄລີນິກເພິ່ນກໍມີ. ຄລີນິກເພິ່ນກໍຕໍ່ ເພິ່ນກໍອັນນີ້ຢູ່. ໂດຍ. ວ່າຕໍ່ຢາ ເພິ່ນກໍມີໝົດ ຄລີນິກເພິ່ນກໍໄດ້. ເບົາຫວານປຽກກັບເບົາຫວານແຫ້ງ ເບົາຫວານປຽກມັນອັນຕະລາຍກວ່າເບົາຫວານແຫ້ງເນາະ. ແມ່ນ ໆ ໄປມັນກໍຍາກທາງໄປທາງມານີ້ແຫຼະ ມັນກໍ ໂດຍ ໄກເນາະ. ໂດຍ. ໜາວເດ້ກາງຄືນ. ໜາວ ຄັນເພິ່ນບໍ່ວ່າງກໍບໍ່ໄດ້ໄປ. ຄັນເພິ່ນວ່າງເພິ່ນກໍພາໄປຈັ່ງຊີ້ນະ. ໂດຍ. ຍາມບໍ່ມີລົດບໍ່ມີຫຍັງນຳແຫຼະ ແຕ່ວ່າກໍຕໍ່ຄລີນິກນີ້ກໍໄດ້ຢູ່. ຄລີນິກກໍຢູ່ທາງໜ້າເດ້ ທາງເຂົ້າບ້ານເຮົາ ແລະ ບ້ານທາດເຮົາ. ບ້ານທາດເຮົາຫັ້ນແຫຼະ. ໂດຍ. ເອົາ ເພິ່ນເຮັດຫຍັງ? ຢູ່ຜູ້ດຽວ. ເພິ່ນມາທາງ ອັນນີ້ທາງສວນເພິ່ນ ເບົາກະຈ້າງມາທາງສວນ ມາເຈົ້າຂອງ ເອົາ ເຈົ້າຂອງສວນເພິ່ນ ໃຫ້ຄົນມາທາງສວນໃຫ້ພວກ ໂດຍ. ໃຫ້ຄົນມາທາງສວນໃຫ້ພວກ. ເອົາ ໝາກມ່ວງຄືຊິດົກຂະໜາດນັ້ນ. ມາຢູ່ນີ້ດົນເຕີບແລ້ວບໍ່? ຊິບໍ່ແມ່ນ ຊິໄດ້ເດືອນແລ້ວ. ຊິເຂົ້າເດືອນແລ້ວ. ໂດຍ. ໂດຍ. ຫ້ອງນ້ຳຫ້ອງໃນ ເວລາເຈົ້ານັ້ນ ພຸ້ນໄກ. ໂອ້ ປາດ ເນາະ. ເພື່ອຊິຍ່າງໄປຮອດອີກ. ເດ້ ແນວຍ່າງ ກາງຄ່ຳຄືນກໍມີໄຟບໍ່ ມືດຊັ້ນບໍ່? ບໍ່ມີ. ນີ້ໆ ໄຟໄດ້ນີ້. ເອີເນາະ ໄຟກໍນີ້ມາຕ່ຳແທ້ນີ້. ສາຍໄຟມາຕໍ່ອັນນີ້ ບໍ່ມີແຕ່ຢູ່ເທິງ ເພາະມັນສູງ. ບັດນີ້ກໍແຕ່ເພິ່ນມາຊ່ອຍກັນ. ເກືອບໄປແລ້ວບໍ່ເທ່ ເກືອບບໍ່ເທ່ແລ້ວ. ໄຟ ໄຟ ເສື້ອນີ້ ເຫຼືອແຕ່ຊື່ ຫຼອດໄຟມາໃສ່. ໂດຍ ມັນເຄື່ອງຍ່າງມາລົດເນາະ ໄມ້ແທງໄມ້ຫຍັງ ໂອ້ ອັນນັ້ນບາດ ມີດອກດຽວ. ອັນຕະກີ້ຫັ້ນມີແຕ່ຢູ່ເທິງ ບາດນີ້ກໍໄດ້ເພິ່ນມາຊ່ອຍຫັ້ນແຫຼະ ແລ້ວກໍເລີຍມາຊື້ມາໃສ່. ຕະຫຼາດ. ໂດຍ. ແບບວ່າຫຸ່ງໆເນາະ ເທິງ ໂດຍ ຄັນບໍ່ໃສ່ມັນກໍມືດເນາະ ໃສ່ ເພິ່ນກໍໃສ່ ມີແຕ່ຂອງເພິ່ນຢູ່ເທິງພຸ້ນແລ້ວ. ເຈົ້າຂອງເພິ່ນຢູ່ເທິງ ຢູ່ຕະຫຼາດບໍ່ມີ. ນະ ເທິງເພິ່ນພີ່ນ້ອງເອີຍ ບໍ່ຢ້ານບໍ່ນອນຢູ່ນີ້? ອັນບາງມື້ກໍມີເພິ່ນມານອນນຳ. ບາງເທື່ອກໍເສົາອາທິດມາຫຍັງກໍເພື່ອກັນເດັກນ້ອຍເພິ່ນກໍມາຫຼິ້ນມາຫຍັງນຳ ນ້ອຍລູກຫຼານເພິ່ນແຖວນີ້ ມາຫຼິ້ນມາຫຍັງ. ເພິ່ນໃຫ້ຢູ່ ເພິ່ນກໍບໍ່ປະໃຫ້ນອນຜູ້ດຽວຕິ? ເພິ່ນກໍບໍ່ປະດອກ. ແມ່ນ ເພາະວ່າເພິ່ນກໍເນາະ. ເພິ່ນກໍວ່າ ແບບວ່າເຮົາເປັນແມ່ຍ່າແມ່ຍິງນີ້ເນາະ. ບັດນີ້ກໍບາງຜູ້ແບບມາຊ່ອຍວ່າຊີ້ກໍເພິ່ນກໍຢ້ານແດ່ ມັນແບບວ່າພວກອັນເດັກນ້ອຍໄວລຸ້ນເຂົາ ພວກ ມັນກໍຢ່າງວ່າແຫຼະເນາະ. ໂດຍ. ຂີ້ໝາຂີ້ກາວຂີ້ແມ່ນຫຍັງ ມັນກໍ ຢູ່ຜູ້ດຽວເລີຍ ຮູ້ວ່າມີເງິນມີຫຍັງ. ໂດຍ ມັນກໍຫຼາຍຢ່າງເນາະ. ບໍ່ກ້າດອກ. ໂດຍ. ບາງມື້ກໍເພິ່ນກໍຢູ່ແຖວນີ້ແຫຼະ ເພິ່ນກໍມານອນ ອອກມານອນນຳ. ເທື່ອເພິ່ນກໍຈ້າງມາເຝົ້າຮົ້ວເຝົ້າສວນເພິ່ນ ເພາະວ່າເພິ່ນກໍລ້ຽງໄກ່ລ້ຽງແບ້ລ້ຽງຫຍັງເພິ່ນແດ່ນະ. ໂດຍ. ປະຕູນລາວໃຈດີເດ້ ປະຕູນລາວຄົນໃຈບຸນເດ້. ໂດຍ. ລາວມັກຊ່ອຍເຫຼືອຄົນ. ດິນລາວບໍ່ນີ້ນະ? ບໍ່. ເອົ້າ. ບາງມື້ເພິ່ນກໍອອກມານອນນຳໄດ໋. ດິນຄົນໃນບ້ານ ແຕ່ວ່າລາວແບບວ່າລາວມັກເຫັນຜູ້ໃດລຳບາກ ລາວກໍມັກອັນນີ້ນະ. ຄືເຮົາເວລາຜ່ານແລ້ວກໍລາວມັກເອີ້ນກິນໝາກໝໍ້ໝາກໝີ່ຫຍັງຫັ້ນນະ. ໂດຍ. ວ່າຊິໄປຖາມງານນຳລາວຢູ່. ບາງມື້ເພິ່ນກໍເມື່ອຍ ຄັນເພິ່ນບໍ່ເມື່ອຍ ເພິ່ນກໍອອກມານອນນຳ. ໂດຍ. ໂດຍ. ເມື່ອກີ້ເພິ່ນກໍຮ້ອງບອກແລ້ວ ເຂົາເທເຫຼັກໄດ້ອີ່ຫຼ້າ ໄປນຳແມ່ ເພິ່ນວ່າເດ້. ສາມລົດເຖື່ອ. ໂດຍ. ອອກມານອນເປັນໝູ່. ຄືເບິ່ງເອົາກັນຫັ້ນແຫຼະເນາະ ເປັນເພື່ອນມະນຸດນຳກັນຫັ້ນນະ. ແມ່ນ. ເພິ່ນກໍເບິ່ງ ເພິ່ນກໍຮູ້ຈັກລຸ້ນພໍ່ລຸ້ນແມ່ເພິ່ນເນາະ ເພິ່ນກໍນະ ແລ້ວຜູ້ໃດລຸ້ນພໍ່ລຸ້ນແມ່ຍັງຢູ່ ເພິ່ນກໍຮູ້ກັນຫັ້ນແຫຼະ. ໂດຍ. ແຕ່ວ່າລຸ້ນລູກກໍບໍ່ຄ່ອຍຢາກຈື່ແລ້ວ ບໍ່ຄ່ອຍຢາກຮູ້. ໂດຍ. ຄະລຳຫຍັງແດ່ແນວກິນ? ນັ້ນເນາະ ເຮົາກະ ໂດຍ. ຄະລຳຫຍັງແດ່ແນວກິນ? ຄະລຳແຕ່ຂອງຫວານ. ຂອງຫວານ ພວກໝາກໄມ້ໝາກຫຍັງນີ້ບໍ່ໄດ້ເນາະ. ມັນຫວານໃດ໋. ໝາກໄມ້ກໍເປັນບາງຢ່າງ. ໝາກໝີ່ນີ້ຄືກິນບໍ່ໄດ້ເລີຍເນາະ. ໂດຍ ຢ່າງໝາກໝີ່ ໝາກກ້ວຍ ພວກນີ້ ມັນຫວານເດ້ ແບບວ່າມີແບບວ່າ ນ້ຳຕານຫຼາຍ ຫວານຫຼາຍອະ. ຂະໜາດເຮົາຍັງຊິເປັນລົມເວລາກິນຫຼາຍໆກໍ ຂອງເຮົາຊື້ມາແຮງຫວານ ໝາກໝີ່ນະ. ແມ່ນ. ຈົນແສບຄໍ. ຄັນແນວມັນຫວານໆນະກິນບໍ່ໄດ້ເນາະ. ໂດຍ. ມັນຊິພາໃຫ້ເບົາຫວານຂຶ້ນເດ້. ແບບພວກໝາກໄມ້ໝາກກ້ຽງຫຍັງຊີ້ກິນໄດ້ບໍ່? ໄດ້ຢູ່. ໄດ້ຢູ່. ໂດຍ. ຕ້ອງລະມັດລະວັງແນວຫວານ ແປ້ງແດ່ເນາະ. ໂດຍ. ຕົ້ນໄມ້ກໍຫຼາຍແລ້ວນີ້ເນາະ. ຄຸມື້ນີ້ເຈົ້າກິນເຂົ້າກັບຫຍັງຊະ? ກະກິນແບບວ່າ ຜັກ ແຈ່ວ ໂຕ ຕົ້ມແບບຊີ້ກໍກິນໄດ້ ແບບວ່າບາງເທື່ອກໍຕົ້ມໝີ່ ປາກະປ໋ອງໄປແບບຊີ້ ກໍໄດ້. ແຕ່ວ່າໝີ່ ໂດຍ ຢ່າກິນຫຼາຍ ມັນເປັນແປ້ງເນາະ. ເປັນແປ້ງ. ກິນໄດ້ຢູ່. ປາກະປ໋ອງກໍຄືກັນແຫຼະ. ກິນບໍ່ໄດ້ອັນນີ້. ເຮົາລະຊື້ໝາກໝີ່ວ່າຊິມາຝາກລາວ. ເອົ້າ ຍັງບອກວ່າເພິ່ນເປັນເບົາຫວານ. ໝີ່ບໍ່ໄດ້. ບໍ່ໄດ້ເນາະ. ບໍ່ໃຫ້ກິນເລີຍ ໝາກໝີ່ຫາ. ຕັ້ງສາມແພັກ. ຝາກຂ້ອຍກໍໄດ້. ຊື້ມາ. ຝາກຜົວມານຳ. ໂດຍ. ມາກິນຊະເຈົ້າ. ຝາກຜົວມານຳກິນແທນເດີ. ໂດຍ ແລະຄະລຳເອົາແລ້ວເນາະ. ໂດຍ ຄະລຳເອົາ. ອັນນີ້ກໍຖືວ່າມັນດີຂຶ້ນແລ້ວລະ ວ່ານຄືແຫ້ງໆຢູ່. ແຫ້ງ ດີຂຶ້ນ ດີຂຶ້ນຫຼາຍເຕີບ. ໂອ້ ແຕ່ກີ້ລາວຕ້ອງໃຊ້ຖົງຢາງຫໍ່ ແລ້ວກໍນ້ຳເຫຼືອມັນຊິຍ້ອຍ. ເພາະວ່າອັນນີ້ກໍຊິໄດ້ເພິ່ນມາຊ່ອຍ ກໍຊິໄດ້ວ່າໄປຊັກຄືຊັກຢາແມ່ນາງນຳນະ ໄປໃສ່ຊັກຢາຂ້າເຊື້ອ ຕ້ານເຊື້ອຕ້ານຫຍັງນຳ ມັນກະດີຂຶ້ນຫຼາຍເຕີບນະ. ໂດຍ ກະເປັນບຸນເປັນກຸສົນຫຼາຍແຫຼະ ທີ່ເພິ່ນຊ່ອຍເຫຼືອ. ໂດຍ. ໄດ້ກິນເກືອກິນຢານຳຈັ່ງຊີ້. ໂດຍ. ແລ້ວກະດີຂຶ້ນຫຼາຍ. ຄ່ອຍດີຂຶ້ນເລື້ອຍໆແຫຼະ. ໂດຍ ໂດຍ. ໜາວແລ້ວເນາະນີ້ເນາະ. ຝົນຕົກນີ້ປຽກໝົດແລ້ວແຫຼະນີ້. ໂດຍ. ປຽກແລ້ວ. ມັນຜ່ານແລ້ວເດ້ຝົນ ບໍ່ມີຝາເນາະ. ບໍ່ມີຝາຢູ່ເທິງເດ້. ປຽກຄັກ. ໂອ້ ຄັນວ່າເຫັນບໍ່ ລາວຂັງອັນນັ້ນນີ້. ເພິ່ນພາກັນຕອກມາເຮັດໃຫ້ ເມື່ອຝົນຕົກແລ້ວ ເມື່ອບໍ່ໄດ້ຢູ່ແຫຼະ. ໂດຍ. ຝົນຕົກໄຟກະດັບແລ້ວ. ດັບໝົດຄືນສອດແຈ້ງນີ້ນະ. ຄືນສອດແຈ້ງນີ້ເລີຍ. ສະອອນນີ້ກໍຫົວສີໄຄກະຫຼາຍ ຕົ້ນໄມ້ກະຫຼາຍ. ແມ່ນ. ເວົ້າແລ້ວບັດນີ້ຫົວສີໄຄອັນເພິ່ນໄດ້ ເພິ່ນຖືກຝົນ ເພິ່ນໄດ້ຝົນບາດຂຶ້ນນັ້ນ. ໝາກມ່ວງກໍຊິດົກເນາະ. ດົກເລີຍ ເຂົ້າປ່າມັນ ມ່ວງອັນບໍ່ ມ່ວງໄຂ່ບໍ່? ແມ່ນ ມ່ວງໄຂ່. ເບິ່ງ ດຽວຊິຖ່າຍເຮືອນໃຫ້ອັນ FC ເພິ່ນເບິ່ງກ່ອນພີ່ນ້ອງ ວ່າເປັນແນວໃດ. ແລ້ວເຮົາກໍມີແຕ່ມາຢ້ຽມຢາມ ມາຖາມຂ່າວເບິ່ງ ເພາະວ່າປະຊາຊົນເຮົາມາຫຼາຍມື້ແລ້ວ ແຕ່ເຮົາກໍຂ່າວເຮົານະ. ມາຢູ່ດິນເກົ່າພີ່ນ້ອງເອີຍເນາະ ເປັນບາວານ ບາວານປຽກ ແລ້ວບັດນີ້ໄດ້ຕັດແຂ້ງ ເອີຍ ຕັດນິ້ວພີ່ນ້ອງ ເວົ້າຜິດ ຕັດນິ້ວ ຕັດອອກເບິດແລ້ວເນາະ ເຫຼືອແຕ່ນິ້ວໂປ້ງພີ່ນ້ອງ ເຫຼືອນິ້ວດຽວ. ກະອັນນີ້ນະ ຊິເປັນເຂດທາງບ່າວຊຽງເນາະພີ່ນ້ອງເນາະ ມາເທວ່າເປັນເຂດສາວຫຼ້າ ບໍລິເວນ ເປັນປ່າ ເປັນອັນນີ້ ເປັນດົງເລີຍເນາະ. ນີ້ ຄັນວ່າມີຜາ ວ່າຂຶ້ນໄປນອນຢູ່ເທິງເນາະ ອັນນີ້ມັນ ອັນນີ້ ໂດຍ ສະບາຍດີ ສາວຫຼ້າ ເອົາແຜ່ນສະມາດບອດ ແອມ ຈົບຄລິບແລ້ວບໍ່? ໂອ້ ດົນແລ້ວ. ພາດ ໂດຍ ໂອ້ ເຮັດໂຕະໄດ້ນີ້ເນາະ ຕັດເປັນອັນທ່ອນໆ ອັນນີ້ບໍ່ ບ່ອນເຮັດຢູ່ເຮັດກິນນະ? ໂດຍ. ເຈົ້າເຮັດເອງບໍ່? ອັນບາງເທື່ອກະເຮັດເອງ ບາງເທື່ອກະເພິ່ນກະ ແຕ່ບ້ານເພິ່ນເຫັນແລ້ວເພິ່ນເອົາມາໃຫ້. ບາງເທື່ອກະຍ່າຢູ່ວັດເພິ່ນກະຝາກຂຶ້ນມາ. ໂດຍ ເພິ່ນເຫັນເຮົາລຳບາກເນາະ. ໂດຍ ຍ່າງກະນັ້ນແຫຼະເນາະ. ແນວຢູ່ແນວກິນ ໂດຍ ຍ່າງຫຼາຍກະບໍ່ໄດ້ ຍ່າງຫຼາຍກະເລືອດອອກ. ເພາະວ່າອັນຕົງໝ່ອງນີ້ມັນຈະໝົດເດ້ ເພິ່ນຕັດ ມັນເຖິງກະດູກໝົດເດ້ໝ່ອງນີ້. ມັນແບບວ່າມັນລາມໝົດ ມັນເຖິງກະດູກ ແລ້ວມັນບໍ່ມີ ມັນມີແຕ່ອັນນີ້ສົນຢູ່ນີ້ ດຽວນີ້ມັນອັນນີ້ໝົດແລ້ວ. ໂດຍ. ມັນເຫຼືອຮອດກະດູກ ຂ້າງຫຼັງ. ບັດນີ້ຈະ ອັນເພິ່ນອັນຕັດອອກນີ້ ຕັດແຕ່ດົນແລ້ວ ຫຼືວ່າຫາກະຕັດນີ້? ຕັດແຕ່ຢູ່ເມືອງໄທ. ແຕ່ຢູ່ເມືອງໄທ. ໂດຍ. ໂອ້. ຕັດຢູ່ເມືອງໄທແຫຼະ ແຕ່ກີ້ເມືອງໄທເພິ່ນກະວ່າຊິຕັດອັນນີ້ແຫຼະ ຕັດອັນນີ້ ເພິ່ນຢ້ານມັນລາມ. ຂ້າພະເຈົ້າກະບໍ່ມີເງິນເນາະ ກະບໍ່ໄດ້ຕັດ ກະເລີຍຮັກສາແຜໄປເລື້ອຍໆ. ໂດຍ. ໂດຍ ກະເລີຍອັນ ແຕ່ວ່າເພິ່ນວ່າໃຫ້ລ້າງແຜ ລ້າງບາດ ລ້າງຫຍັງ ໃຫ້ລ້າງຄູ່ມື້ໄດ໋ເພິ່ນວ່າ. ໂດຍ. ຂ້າພະເຈົ້າບໍ່ມີເງິນກະບໍ່ໄດ້ໄປແລ້ວເນາະ. ໂດຍ. ມີເງິນກະຈັ່ງໄດ້ໄປຊີ້ນະ. ແຕ່ຕະກີ້ເຈົ້າມັກກິນຫວານບໍ່ ຫຼືວ່າອັນນັ້ນ? ອູ້ ມັກຫຼາຍ. ມັກບໍ່? ເຈົ້າວ່າມີ ຫວານກໍບໍ່ແມ່ນຫວານຜົນລະໄມ້ ພວກຫວານຂອງຫວານ ຄືເປັນຂະໜົມຫວານ ພວກອັນນີ້ເລີຍກິນ. ເຈົ້າຄິດວ່າມີສ່ວນບໍ່ ອັນຕອນທີ່ເຮົາກິນຫວານແຕ່ຄາວຕະກີ້ຫະ? ກໍ ອາດ ຫຼືວ່າ ອາດຊິມີສ່ວນແຫຼະ ບັດນີ້ກໍແບບວ່າ ອັນແມ່ກໍເປັນຈັ່ງຊີ້. ອໍ ແບບມັນມີເຊື້ອເນາະ. ໂດຍ ກຳມະພັນມີແມ່ເປັນ ແມ່ເປັນມາແລ້ວກໍອ້າຍ ອ້າຍກໍມາເປັນອີກ. ໂດຍ ໂດຍ. ໂດຍ ອ້າຍສອງຄົນກໍເປັນໝົດສອງຄົນ. ໂດຍ. ແລ້ວກໍຈັ່ງມາຂ້າພະເຈົ້ານີ້ແຫຼະ. ໂດຍ ຕອນແລກໆຫັ້ນເປັນຈັ່ງໃດ? ເປັນມັນເປື່ອຍເລີຍບໍ່ ຫຼືວ່າ? ບໍ່ ຕອນແລກໆຫັ້ນມັນໂດນມີດ ອັນນັ້ນເພິ່ນຖືກມີດບາດໜ້ອຍດຽວໜຶ່ງ. ມີດບາດນິ້ວກ້ອຍໜ້ອຍໜຶ່ງ. ໂດຍ. ບັດນີ້ຂ້າພະເຈົ້າກໍບໍ່ຄິດວ່າຊິອັນນັ້ນ ຄິດວ່າມັນເປັນອັນບາດຊື່ໆ ບັດນີ້ກໍເລີຍອັນ ກໍລ້າງແຜຊື່ໆນະ ຊື້ຢາຊື້ຫຍັງມາກິນຊື່ໆ. ໂດຍ. ບັດນີ້ເພິ່ນວ່າ ບັດແລ້ວບັດເປັນໜອງ ບັດນີ້ເປັນໜອງແລ້ວກ້ອຍມັນກໍໃຫຍ່ ເປັນໜອງແລ້ວກໍບວມ ບາດນີ້ບວມໃຫຍ່ຂຶ້ນ ບາດນີ້ພໍໃຫຍ່ແລ້ວ ບາດນີ້ກໍຍັງບໍ່ທັນໄດ້ໄປຫາໝໍດອກ. ໂດຍ. ນີ້ກໍເລີຍວ່າຍ່າງບໍ່ໄດ້ ບາດນີ້ຍ່າງບໍ່ໄດ້ ບາດນີ້ກໍເລີຍວ່າອັນ ນອກ. ໂດຍ. ນອກແລ້ວ ຊຸມມັນເພິ່ນເຮັດງານນຳກັນ ແລ້ວກໍຫາມພາໄປຫາໝໍ. ໄປຫາໝໍ ໝໍວ່ານ້ຳຕານຫັ້ນມັນ ເພິ່ນວ່ານ້ຳຕານນັ້ນສູງແຮງ. ໂດຍ. ນ້ຳຕານຈົນເປັນແບບວ່າເປັນກົດແລ້ວນະ ເປັນກົດແລ້ວແບບວ່າມັນ ອັນເລືອດໄຫຼບໍ່ໄດ້ແລ້ວເພິ່ນວ່າ. ໂດຍ. ເຖິງເຮັດໃຫ້ຍ່າງບໍ່ໄດ້ ບາດນີ້ໄຫຼ ບາດນີ້ແຜມັນກໍເລີຍລາມ ລາມແລ້ວກໍດຳ ດຳ ດຳແຂງແຫ້ງ ດຳໄປເລີຍ. ໂດຍ. ນິ້ວດຳໝົດ ໝໍເພິ່ນກໍເລີຍບອກວ່າ ອັນ ເອົາໄວ້ກໍບໍ່ມີປະໂຫຍດແລ້ວເພິ່ນວ່າ. ເສັ້ນເອັນແມ່ນຫຍັງມັນຕາຍໝົດແລ້ວເພິ່ນວ່າ. ໂດຍ. ເອົາໄວ້ກໍມີແຕ່ຊິລາມເພິ່ນວ່າ. ກໍເລີຍຕັດບັດນີ້. ໂດຍ ກໍເລີຍອັນຕັດ. ພໍຕັດໄປສີ່ນິ້ວ ສີ່ນິ້ວວ່ານິ້ວໂປ້ງວ່າຍັງດີຢູ່ວ່າ. ໂດຍ. ແຕ່ພໍຕັດໄປສີ່ນິ້ວແລ້ວ ນິ້ວໂປ້ງກໍບັດນີ້ກໍຍັງມາລາມເຮົານິ້ວໂປ້ງອີກຢູ່. ໂດຍ. ໂດຍ. ບັດນີ້ເຈົ້າລ້າງແຜທຸກມື້ບໍ່? ໂດຍ ຕ້ອງລ້າງທຸກມື້. ຖືກນ້ຳບໍ່ໄດ້ເລີຍເນາະ ບັດນີ້ເນາະ. ໂດຍ ຖືກນ້ຳບໍ່ໄດ້. ຊ່າງເປັນເນາະ. ບໍ່ລ້າງບໍ່ໄດ້ ລ້າງທຸກມື້ ລ້າງເຊົ້າ ເຊົ້າແລງແຫຼະ. ໂດຍ. ແຕ່ວ່າເພິ່ນກໍຈະໃຫ້ໄປລ້າງນຳໝໍແຫຼະ ແຕ່ວ່າກໍ ມັນນີ້ເນາະ ຍາກ ທາງໄປທາງມາພ້ອມ ແລ້ວກໍຍາກນຳ ບໍ່ມີເງິນນຳແຫຼະເນາະ. ໂດຍ. ເວລາລ້າງມັນກໍຕ້ອງເຊົ້າແລງ ຫຼາຍເຕີບຢູ່. ໂດຍ. ກໍເລີຍແບບວ່າ ເງິນເພິ່ນຊ່ອຍເຫຼືອມາກໍໄປຊື້ຢາຊື້ອັນນີ້ ຊື້ນ້ຳຢາຊື້ຫຍັງມາໄວ້ລ້າງເອງ. ບໍ່ລ້າງໄດ້ກໍລ້າງເອງ. ໂດຍ. ໂດຍ ກໍເພື່ອປະຢັດໄປອີກ. ແມ່ນ. ໂດຍ. ຕ້ອງໄດ້ຄຸມນ້ຳຕານອັນນັ້ນແຫຼະເນາະ ຢ້ານແບບວ່າບັດມັນລົດ ບັດມັນຂຶ້ນຊິ ມັນອັນນີ້ບໍ່ພຸ້ນນະ ຄົນເປັນເບົາຫວານນະ. ໂດຍ ມັນກໍມີລົດ ຕ້ອງໃຫ້ມັນພໍດີເນາະ. ໂດຍ. ແຕ່ວ່າຄັນມັນລົດກະກິນຂອງຫວານເຂົ້າໄປແດ່ ແຕ່ວ່າກະກິນບໍ່ຫຼາຍ ກິນພໍມີແຮງ. ອໍ ກິນພໍມັນມີນ້ຳຕານ. ໂດຍ. ກິນຫຼາຍກະກິນຫຼາຍບໍ່ໄດ້ ເພາະວ່າມັນເປັນແຜ. ກັບກິນຫຼາຍນະ ຢ້ານແຜມັນເນົ່າ. ໂດຍ. ຮັກສາຍາກພ້ອມ. ແມ່ນໆ 40 ຕິເຈົ້າຕິ? ໂດຍ. 40 ຖ້ວນນີ້ບໍ່? ດຽວຕິ? ໂດຍ. ອ້າວ ຜົວເຈົ້າເດ້ຊະ? ອັນຜົວເພິ່ນກະຢູ່ພຸ້ນລະ ຢູ່ໄທພຸ້ນ. ໂດຍ. ຜົວເພິ່ນກະຢູ່ໄທ ເພາະວ່າເພິ່ນເປັນຄົນໄທນະ. ໂອ້ ເພິ່ນກະໄດ້ລູກໄດ້ເມຍໃໝ່ກັນແຫຼະ ເລີກກັນ. ໂອ້ ເລີກກັນແລ້ວ. ເລີກກັນຫຼາຍປີແລ້ວ ເລີກກັນຕັ້ງແຕ່ໄດ້ລູກຂວບກວ່າໆ. ໂອ້ ລູກປີ 2 ເດືອນ 3 ເດືອນນີ້ແຫຼະ. ໂດຍ. ຈາກກັນກັບຜົວຫາ ເພິ່ນກະມີຄອບຄົວໃໝ່ໄປແຫຼະ. ຊີ້ນະ ກະມາຂອງບັນ ກໍບໍ່ເຄີຍພໍ້ກັນຈັກເທື່ອດອກ. ໂດຍ. ກໍມາພໍ້ກັນຕອນແບບຕອນລູກເສຍແຫຼະ ຕອນລູກເສຍ ຕອນລູກອາຍຸ 16 ປີ. ໂດຍ. ເພິ່ນກໍມີຄອບມີຄົວໃໝ່ເພິ່ນໄປແລ້ວ ສູ້ໄປແຫຼະເນາະ. ໂດຍ. ບໍ່ສູ້ກໍແທ້ຊິວ່າໄດ້. ແມ່ນ. ເຈົ້າກິນນ້ຳຫຍັງຊະ ຄືແດງໆ ເອົານະ ນ້ຳຢາຮາກໄມ້ບໍ່? ໂດຍ ນ້ຳຮາກໄມ້ ນ້ຳຕົ້ມ ນ້ຳຕົ້ມຮາກໄມ້. ໂດຍ ໂດຍ. ໂດຍ. ເພິ່ນຈະຊິເອົາເງິນໃຫ້ລາວໄວ້ຊື້ແນວກິນກ່ອນ. ຕອນແລກຂ້າພະເຈົ້າກໍບໍ່ຢາກສູ້ແລ້ວ ເບິດແຮງສູ້ແລ້ວ. ໂດຍ. ຈັກຊິສູ້ໄປແນວໃດແຫຼະເນາະ. ສູ້ໆ ບໍ່ເປັນຫຍັງ. ໂຕຜູ້ດຽວ ຂ້າພະເຈົ້າຍັງຄິດຢູ່ເດ້ວ່າ ຄຳຫາຍກະຈັກຊິໄປທຳມາຫາກິນແນວໃດ. ໂດຍ. ຈັກຊິຢູ່ແນວໃດ ຫຼາຍຢ່າງ. ມັນຫຼາຍຢ່າງເນາະ. ໂອ້ຍ ຄຳຫາຍແລ້ວກະຊິໄປຫາເຮັດທຳມາຫາກິນຫຍັງ ເຮັດການເຮັດງານຫຍັງ. ກະມີເພິ່ນຊ່ອຍເຫຼືອເຂົ້າມາ ກະມີກຳລັງໃຈສູ້. ໂດຍ. ມີກຳລັງໃຈສູ້ຕໍ່ ກະຍັງມີອັນຢາກຊ່ອຍເຫຼືອເນາະ. ໂດຍ. ຂ້າພະເຈົ້າກະຍັງມີແຮງສູ້ຕໍ່ຂຶ້ນມາອີກນະ. ກະເຮັດແນວໃດໄດ້ເນາະ. ແມ່ນ ມັນໄດ້ເປັນເດ້ ເຮົາ ໂດຍ ຫ້າມບໍ່ໄດ້. ໂດຍ. ໂລກໄພໄຂ້ເຈັບນີ້ມັນຫ້າມບໍ່ໄດ້ເອີຍ. ໂດຍ ແຕ່ວ່າຖ້າຄວາມຕາຍຫາກຂ້າພະເຈົ້າບໍ່ຢ້ານເດ້. ໂດຍ. ຂ້າພະເຈົ້າຢ້ານແຕ່ຄວາມເຈັບປວດ ຄວາມທໍລະມານ. ຂ້າພະເຈົ້າຢ້ານສຸດ ເພາະວ່າຕອນນີ້ເປັນຢູ່ ຕອນນີ້ ວ່າຄວາມເຈັບປວດ ຄວາມທໍລະມານມັນເປັນແນວໃດ. ໂດຍ. ມື້ຂ້າພະເຈົ້າກໍນອນເກືອບຮອດບໍ່ໄດ້ຊ້ຳນະ. ຄິດບໍ່ ຄິດຫຼາຍບໍ່? ເຈົ້າ ໂດຍ ຄິດຫຼາຍແດ່ ແລ້ວກໍບັດນີ້ກໍເຈັບບາດແຜນຳແດ່ຊີ້ນະ ມັນກໍບໍ່ໄດ້ຫຼາຍໆຢ່າງແຫຼະ. ໂດຍ. ໂດຍ ແຕ່ວ່າມີຜູ້ໃຈບຸນເພິ່ນຊ່ອຍເຫຼືອເຂົ້າມາ ຂ້າພະເຈົ້າຂອບອົກຂອບໃຈເພິ່ນຫຼາຍໆແຫຼະເນາະ. ໂດຍ. ເພິ່ນກໍຊ່ອຍເຫຼືອເຂົ້າມາ ເຈົ້າຂໍໃຫ້ຂ້າພະເຈົ້າຕໍ່ຊີວິດຕໍ່ອີກນະ ເພື່ອໃຫ້ແຮງມີກຳລັງໃຈຢາກຢູ່ຕໍ່ອີກຊີ້ນະ. ໂດຍ. ເອື້ອຍມີຫຍັງຢາກເວົ້າກັບຜູ້ໃຫຍ່ເພິ່ນບໍ່? ຢາກຂໍຄວາມຊ່ວຍເຫຼືອນຳເພິ່ນບໍ່? ລອງເວົ້າເບິ່ງ. ກໍຢາກຂໍຄວາມຊ່ວຍເຫຼືອແຫຼະເນາະ ຂ້າພະເຈົ້າກໍໂຕຜູ້ດຽວເນາະ. ໂດຍ. ກໍເຮັດຫຍັງກໍບໍ່ໄດ້ເນາະ ກໍຄືວ່າແຫຼະ ຄັນເພິ່ນບໍ່ຊ່ວຍເຫຼືອກໍຄືແບບວ່າ ເງິນທອງກໍບໍ່ມີເນາະ ກໍບໍ່ມີລາຍໄດ້ລາຍຫຍັງ ກັບຢາເຢີໝົດ ກໍຄືບໍ່ມີເງິນຕໍ່ຫືດຕໍ່ຢາເນາະ ຄັນເພິ່ນບໍ່ຊ່ວຍເຫຼືອກໍຄືບໍ່ໄດ້. ໂດຍ. ກໍຄືບໍ່ມີເງິນຕໍ່ຢາແມ່ນຫຍັງຕໍ່ນະ ກໍຄືແບບຊີ້ແຫຼະ ຄືໃຊ້ຊີວິດປະຈຳວັນນີ້ແຫຼະເນາະ ກໍຕ້ອງໃຊ້ ຕ້ອງຢູ່ ຕ້ອງກິນຫັ້ນນະ. ແມ່ນໆ. ຫຼາຍໆຢ່າງຫັ້ນນະ ເພິ່ນຊ່ວຍເຫຼືອມາກໍດີໃຈ. ໂດຍ. ບໍ່ຫຼາຍກໍເພິ່ນມີກັນເນາະ. ແມ່ນ ແລະ ສູ້ຕໍ່ໄປ ບໍ່ຕ້ອງຄິດຫຼາຍດອກ. ມີກຳລັງໃຈ. ດຽວກໍເຊົາ ຮັກສາໄປເລື້ອຍໆ. ເຊົາ ເຊົາ ຄັນແມ່ນບໍ່ເຊົາກໍແຕ່ຂ້າພະເຈົ້າກໍຢາກແບບວ່າເນາະ ຂ້າພະເຈົ້າກໍບໍ່ໄດ້ຄິດວ່າຊິເຊົາດອກ ແຕ່ວ່າຂ້າພະເຈົ້າກໍຢາກລົດຄວາມເຈັບປວດ ຄວາມທໍລະມານລົງຊີ້ນະ. ມັນກໍຍັງດີ ແຕ່ຄິດວ່າເຊົາຂາດນີ້ ຂ້າພະເຈົ້າກໍມີຫວັງຢູ່ ແຕ່ກໍຫວັງບໍ່ເຕັມຮ້ອຍນະ ຄິດວ່າ. ໂດຍ ໂດຍ. ຂ້າພະເຈົ້າກໍ ໂດຍ. ຂ້າພະເຈົ້າຮູ້ໂຕຂ້າພະເຈົ້າດີ ແຕ່ວ່າຂ້າພະເຈົ້າກໍຢາກລົດຄວາມເຈັບປວດ ຄວາມທໍລະມານລົງຊີ້ນະ. ໂດຍ. ເຮັດແນວໃດໄດ້ເນາະ. ແມ່ນ ເປັນໄປແລ້ວ. ແມ່ນ ເປັນໄປເລີຍ. ໂດຍ ມັນເປັນໄປແລ້ວ. ແມ່ນ ເອົ້າ ມີແຕ່ສູ້ເອື້ອຍເອີຍ. ໂດຍ. ເຮົາໃຫ້ເຈົ້າ 100,000 ເດີ ໄວ້ຊື້ກິນເດີ. ໂດຍ ໂດຍ ຂອບອົກຂອບໃຈຫຼາຍໆ ເຈົ້າ ຢູ່ດີມີແຮງເດີ. ສາທຸ. ໂດຍ. ກິດຈະການຫຍັງກໍໃຫ້ເຈົ້າຈະເລີນຮຸ່ງເຮືອງເດີ ເຈັບຢ່າຈົນເດີ ເຈົ້າລ່ຳເຈົ້າລວຍເດີ ເງິນທານຂ້າພະເຈົ້າມາກໍໃຫ້ເຈົ້າຮັບເດີ. ສາທຸ. ໄວ້ຊື້ແນວຢູ່ແນວກິນຫັ້ນແຫຼະ. ໂດຍ. ຊື້ຕໍ່ຢາເນາະ. ໂດຍ ໂດຍ. ມັນອາດຊິບໍ່ຫຼາຍ ແຕ່ວ່າເຮົາໃຫ້ດ້ວຍອັນ ໂດຍ ນ້ຳໃຈຂອງເຮົາ. ບໍ່ຫຼາຍ ແຕ່ວ່ານ້ຳໃຈເນາະ. ແມ່ນ. ໂດຍ. ແຕ່ມັນກໍຫຼາຍສຳລັບຂ້າພະເຈົ້າພຸ້ນແຫຼະ. ໂດຍ. ບໍ່ຕ້ອງຄິດຫຼາຍດອກ ເຮົາຄິດຫຼາຍແລ້ວແຮງອັນນັ້ນ. ໂດຍ. ມັນແຮງຄຽດແຮງອັນນັ້ນ ມີແຕ່ອັນນັ້ນ ຮັກສາແຜເຮົາໃຫ້ມັນດີ. ໂດຍ. ດຽວກໍເຊົາດອກ. ເອົາຊະ ດຽວມື້ໜ້າເຮົາຊິເຂົ້າມາຫາໃໝ່ເດີ. ໂດຍ. ໂດຍ ມື້ນີ້ເຮົາກັບກ່ອນ ເພາະວ່າຄ່ຳແລ້ວພີ່ນ້ອງເອີຍ. ໂດຍ. ຝົນກໍຊິຕົກບາດນີ້. ໂທ້ ພີ່ນ້ອງເອີຍເນາະ ເອົາເມືອກ່ອນເດີເອື້ອຍເດີ. ໂດຍ. ສະບາຍດີ. ສະບາຍດີ ຂອບອົກຂອບໃຈເດີ ສະບາຍດີ. ສາລະ ເພິ່ນແຮງລົງກ່ອນໝູ່ເນາະ. ໜາວ ໜາວ. ໜາວບໍ່? ໃສ່ແຂນສັ້ນ. ໃນເມືອງຜູ້ໃດ. ອັນນີ້ແຂນຍາວ ໂດຍ ເຂົາເຈົ້າກໍຂາຍາວເຈົ້າ ແມ່ນ. ເອົ້າ ພີ່ນ້ອງເອີຍເນາະ ສຳລັບຜູ້ໃຫຍ່ທ່ານໃດທີ່ເພິ່ນຢາກຊົດຊ່ວຍທາງເອື້ອຍເພິ່ນກໍສາມາດຕິດຕໍ່ມາໄດ້ເດີພີ່ນ້ອງເອີຍ ຫຼືວ່າຊ່ອງຢູທູບຊ່ອງໃດກໍໄດ້ພີ່ນ້ອງເນາະ ທາງບ່າວເທ່ ຫຼືວ່າສາວຫຼ້າກໍໄດ້ ກໍພ້ອມເປັນສະພານບຸນໃຫ້ທາງຜູ້ໃຫຍ່ທຸກໆທ່ານເນາະພີ່ນ້ອງເນາະ. ນີ້ແຫຼະ ກໍຄືທີ່ເຫັນນີ້ແຫຼະ ກໍໜ້າສົງສານທີ່ສຸດພີ່ນ້ອງເອີຍ ເປັນເບົາຫວານເປື່ອຍ ເບົາຫວານປຽກ ແລ້ວມື້ນີ້ໄດ້ຖືກຕັດແຂ້ງຕັດຂາພີ່ນ້ອງເອີຍເນາະ. ນີ້ແຫຼະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈບ່າວເທ່ຄລິບຕໍ່ໄປເດີພີ່ນ້ອງເອີຍ. ສຳລັບຄລິບນີ້ກໍບ່າວເທ່ກໍຊິຂໍຈົບຄລິບກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີ.